ການທີ່ເຮົາເຮັດສິ່ງໃດສິ່ງໜຶ່ງຕິດໆກັນຫຼາຍມື້ຜ່ານໄປ, ນັ້ນຄືວິໄນໃນການເຮັດຊ້ຳໆຈົນຊຳນານ. ທຸກສິ່ງທຸກຢ່າງໃນໂລກນີ້ ລ້ວນແລ້ວແຕ່ເປັນສິ່ງທີ່ເຮົາຄວນຮຽນຮູ້ ແລະ ປັບຕົວຢູ່ຕະຫຼອດເວລາ. ບໍ່ວ່າຈະເປັນການໃຊ້ຊີວິດ, ການດຳລົງຊີວິດຢູ່ໃນໂລກໃບນີ້, ທຸກສິ່ງທຸກຢ່າງລ້ວນແລ້ວແຕ່ເປັນການປັບຕົວຕົວເອງເຂົ້າໃນສະພາບແວດລ້ອມນັ້ນໆ ແລະ ປັບຕົວເຂົ້າໃນລະດູການຂອງຕົວເອງໃຫ້ໄດ້. ບໍ່ວ່າຈະເປັນຄົນ, ພືດ, ສັດທັງຫຼາຍ, ຖ້າສິ່ງໃດບໍ່ປັບຕົວຕາມລະດູການຂອງຕົວເອງ, ສິ່ງນັ້ນມີຄ່າເທົ່າສູນ ແລະ ສິ່ງນັ້ນກໍຫາຍຈາກໂລກນີ້ໄປ. ສະນັ້ນແລ້ວ, ການທີ່ເຮົາເອົາຕົວເອງໄປຢູ່ໃນສັງຄົມໃດໜຶ່ງ, ເຮົາຕ້ອງເປັນຄົນທີ່ພ້ອມທີ່ຈະປ່ຽນແປງຕົວເອງສະເໝີ ແລະ ປັບຕົວໃຫ້ເຂົ້າກັບສະພາບແວດລ້ອມນັ້ນໆໃຫ້ໄດ້. ພົບຄົນດີ, ທຸກຢ່າງກໍຈະດີໄປໝົດ. ແຕ່ຖ້າເຮົາຢູ່ກັບຄົນທີ່ບໍ່ດີ, ເຮົາພ້ອມທີ່ຈະປ່ຽນແປງຕົວເອງ ແລະ ເອົາຕົວເອງອອກຈາກຄົນກຸ່ມນັ້ນໃຫ້ໄດ້. ດັ່ງນັ້ນແລ້ວ, ສັນດານຂອງຄົນ ຖ້າເຮັດສິ່ງໃດຊ້ຳໆ, ມັກຈະເປັນນິດໄສ. ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ຄຳນີ້ບໍ່ເກີນຈິງ.